ໄປຮອດໃສນີ້ ມີຮອດທີ່ສຸດ Happy birthday to you. ຕົບມື. Happy birthday to you. Happy birthday to you. ອະທິຖານເນາະ. ເອົາ ອະທິຖານຍັງພໍເນາະ. ໂອເຄ. ເອົາເລີຍ ເອົາເລີຍ. ຢູ່ໃນໃສເດ້ບາດນີ້? ບໍ່ ມັນໃຫຍ່ເລີຍນີ້ນະ. ຜູ້ໃຫຍ່ເນາະ. ເຂົາທ່າຢູ່ ນ້ອຍ ຄຣີມມາງໜ້າເບິ່ງ ນ້ອຍ ບໍ່ນີ້. ປາດໂທ້ ມີເງິນຢູ່ບໍ່? ມີເງິນຢູ່ບໍ່? ອັນວ່າຄືພາກັນນັ່ງກົ້ມຄັກກົ້ມແນ່ແທ້ເຮີ້ຍ. ນີ້ແຫຼະຈຶ່ງມາເຝົ້າໜ້າຮ້ານເລີຍນະ. ເອົາ ສະບາຍດີກ່ອນເນາະ. ໂອ້ຍ ເອົາ ເລືອກເອົາແຫຼະ. ອັດຕະລົດດຸດອີກເດ້. ເອົາກະເອົາແຫຼະ. ນີ້ ຂ້ອຍນະວ່າຢາກໄດ້ໂຕເບຍລາວ ແຕ່ນ້ອຍຢາກໄດ້ໂຕລົດດຸດ. ຢ້ານວ່າເນາະ ຜູ້ຊາຍເນາະ ມັກລົດດອກລົດດຸດເນາະ. ເອົາ ແລ້ວແຕ່ແຫຼະ ຂອງ ແລ້ວແຕ່ເລີຍ. ນ້ອງນ້ອຍເລືອກໃຫ້. ເອົາ ເວົ້າຢູ່ ມື້ນີ້ຊື້ເຄ້ກໄປໃຫ້ໃຜ? ຊິໃຫ້ບ່າວນິວວັນເກີດເພິ່ນເດ້. ບໍ່? ໂດຍ. ເອົາ ເອົາ ຊັ້ນເນາະ. ເອົາໂຕລົດດຸດເອື້ອຍ. ເອົາໂຕລົດດຸດເພິ່ນວ່າ. ໂອ້ ທາງຮ້ານເພິ່ນນີ້ມີຫຍັງແດ່ ທາງຮ້ານເພິ່ນນີ້? ເປັນຂະໜົມ ເພາະວ່າເຫັນວ່າມີພິຊຊາບໍ? ພິຊຊາກໍມີ. ໂອ້ ພິຊຊາກໍມີບາດນີ້. ໂອ້ 15 ນາທີໄດ້ກິນ. ຢາກຢູ່ບໍ່ນ້ອຍ? ຢາກຢູ່ບໍ່ພິຊຊາ? ຢາກຢູ່. ຢາກຢູ່. ໂອ້ ເປັນຫຍັງວະ? ເອົາ ເລືອກເອົາໂລດ ໂຕໃດຈະໄປໃຫ້ລາວ. ອັນນີ້ຄືອະໄລວະ? ຮະ? ໂຕອັນນີ້ອັນເທົ່າໃດ? ໂຕນີ້ 15 15 ອໍ 15 ຄືກັນ. ເອົາໂຕໃດ? ເອົາໂລດ ເອົາໂລດ ແລ້ວແຕ່ເຈົ້າຢາກໄດ້ໂລດ. ຊື່ນິວເນາະ. ນິວຊື່ກໍໄດ້. ນິວນ້ອຍ. ເວົ້າຢອກຜູ້ດຽວ. ໄດ້ ໂອ້ ຖືວ່າກ້ອນໃຫຍ່ທີ່ສຸດໃນຮ້ານເພິ່ນແລ້ວບໍ່ນີ້? ບໍ່ ໃຫຍ່ເບິດ. ອໍ ໃຫຍ່ເບິດ. ຖືວ່າທີ່ສຸດແຫຼະ ມີເທົ່ານີ້. ຂະໜາດກາງ. ຂະໜາດກາງ. ກ້ອນໜຶ່ງບໍ່? ແມ່ນ. ສອງກ້ອນລະ ຄ່າ 100,000 ຈັ່ງເນາະ. ອັນນີ້ນະເອົາບໍ່? ອັນນັ້ນລະແປດ. ບໍ່ເອົາ ຢ້ານຕົວນ້ອຍໂພດ. ເອົ້າ ໂອ້ ມັນນ້ອຍ ມັນກໍທີ່ໄດ. ນ້ອຍ ເອົາ ເຂົາໃຫ້ຊ່ຳນີ້ແລ້ວ. ຫຼືວ່າເອົາຕົວນີ້ເລີຍ. ຕົວນັ້ນໄວ້ຜູ້ຍິງ. ແລ້ວແຕ່ແຫຼະ. ຜູ້ຍິງແລ້ວມັນຍັງຄື. ໃຊ້ພິຊຊາເອົາບໍ່? ສະຫຼຸບເອົາບໍ່? ຈະເອົາໃຫ້. ເອົາ. ເອົາລາຄາເທົ່າໃດ? ມີລາຄາຢູ່ເມນູເລີຍ. ຕົວນີ້ ເອົາຕົວນີ້. ເອົາ. ໂດຍ. ອັນນີ້ເດ ໄປເອົາບໍ່? ໃຊ່ ເອົາບໍ່ຈັກວັນທີເດືອນປີທາງເພິ່ນ ຈັກແຕ່ ວັນທີ 29 ເລີຍ. ທີ 29 ບໍ່? 19. 19 ບໍ່ເອົາແລ້ວ ບໍ່ເອົາແລ້ວຕົວນັ້ນ. ເອົາ ອາຍຸນາງ ອັນນີ້ເຂົາຕ້ອງໃສ່ອາຍຸ. ອາຍຸວ່າ ອາຍຸເທົ່າໃດ? ອາຍຸ ເອົາ ນາງເທົ່າໃດ? ອາຍຸ 19 ບໍ່ ມາປີນີ້ກໍ 19 ແລ້ວບໍ່? 19 ປີຊະບໍ່? ບໍ່ຍັງແຫຼະ. ຖາມ 19 ອີກແລ້ວ. ນ້ອຍໆ ຄືຈັກວະ. ເອົາລະ ອັນຕອນນີ້ 18 ແລ້ວ ຊິຮອດວັນເກີດແລ້ວ 19 ແລ້ວ. ເອົາບໍ່ ຊິເອົາ. ເອົາໂຕ ເອົາໂຕ 55 ສອງກ່ອງກໍໄດ້. ເອົາບໍ່? ເອົາໜ້າປູອັດກັບອັນ ອັນນີ້ນະ. ແລ້ວແຕ່ໂຕ ເພາະພາໂຕມາໄດ້ບໍ່ນີ້ນະ. ພາໂຕມາໄດ້ກໍນີ້ ແລ້ວແຕ່ໂຕເດ້. 19 ແລ້ວເນາະ. ໂຢ 19 ແລ້ວນະ. 19 ຊະບໍ່? ແມ່ນ. ມັນຍັງບໍ່ຮອດ 20 ຢູ່. ຍັງ ລະເວົ້າຢູ່ເນາະ. ດຽວ ອັນປີນີ້ ອັນນີ້ ຕອນນີ້ຫາ 18. ແລ້ວແຕ່ໂຕໝັ້ນໃຈແລ້ວເນາະ. ເອົາໂລດ ບໍ່ເປັນຫຍັງດອກ. ເອົາຊະ ງານແສນນະ ໃຫ້ເວົ້າຫຼາຍແທ້. ແຮັບ ອັນນີ້ ຊ້ອມໄວ້ແລ້ວບໍ່? ຊ້ອມໄວ້ແລ້ວບໍ່? Happy birthday ສຸກສັນວັນເກີດ. Happy birthday ໃຫ້ເພິ່ນຂຽນ ໃຫ້ເພິ່ນຂຽນໃຫ້. ຂຽນຫຍັງເພິ່ນໃສ່ໃຫ້ໝົດເລີຍເນາະ. ໂດຍ ຂຽນໃຫ້. ໂອ້ຍ ໄປແຕ່ກໍເຮັດແລ້ວແຫຼະ. ຢ້ານແຕ່ຝົນ ອັນນີ້ເອົາເລີຍ ບໍ່ເອົາ ຢ້ານແຕ່ຝົນແລ້ວຕົກມາຫ້ຳກ່ອນ. ໂອ້ຍ ເອົາບໍ່? ຢ້ານວ່າໄປຮອດແລ້ວກະນ້ອງນ້ອຍ ເຈົ້າກໍໃສ່ ນ້ອງນິວກໍໃສ່ ແຕ່ວ່າຮັກ ບໍ່ຄືແລ້ວ ລາວໃສ່ນີ້ ເອົາໄປຊຸກໃສ່ຫົວລາວ ແລ້ວຫັນຫຼັງໃສ່ຢູ່. ເອົານີ້ບໍ່? ເຊີໄພຣສ໌ກ່ອນລະເນາະ ຈະເອົາສີເຫຼືອງກັນແບບ ສີອັນນັ້ນບໍ່? ສີແດງບໍ່? ເອົາສີເຫຼືອງແລ້ວມັນຈຶ່ງແຈ່ມໆ ຢ່າເປັນໜູນ້ອຍໝວກແດງ. ພີ່ນ້ອງເນາະ ພາເພິ່ນໄປຊື້ເຄ້ກກ່ອນ ເພາະວ່າເພິ່ນບໍ່ໄດ້ໄປເນາະ ວ່າຊິມາຊື້ ເພິ່ນບໍ່ໄດ້ໄປ ເພິ່ນບອກແລ້ວພີ່ນ້ອງເນາະ ຄືກັນກັບເວົ້າໃນຄລິບນັ້ນແຫຼະພີ່ນ້ອງເນາະ. ເພິ່ນກະ ເຮຍ ພານ້ອງນ້ອຍເຂົ້າຊື້ເຄື່ອງຕະຫຼາດກ່ອນ ເຜື່ອເພິ່ນສຸກ. ຄືກັນກັບເວົ້າໃນຄລິບ ບໍ່ ນັ່ງຖ້າດຽວ 15 ນາທີໜຶ່ງ ໂດຍ 15 ນາທີ ຄ້ານກັບລົດໄປມາເນາະ ພີ່ນ້ອງເນາະ. ຈັ່ງໃດກໍຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ FC ກັນເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ທາງຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດນຳ ພີ່ນ້ອງເອີຍ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະ. ພໍດີວ່າຕອນນີ້ກໍພານ້ອງນ້ອຍມາຊື້ເຄ້ກ ເມືອເຊີໄພຣສ໌ເນາະ ວັນເກີດໃຫ້ບ່າວນິວ ພີ່ນ້ອງເອີຍເນາະ ເພາະວ່າມື້ວັນເກີດບ່າວນິວນີ້ ຢ້ານນ້ອງນ້ອຍບໍ່ໄດ້ໄປວ່າຊັ້ນເນາະ ຈາກທີ່ຖາມເພິ່ນໃນຄລິບກ່ອນນັ້ນແຫຼະ ເພິ່ນບໍ່ໄດ້ໄປເດີວ່າຊັ້ນ ກໍເລີຍພໍ່ເພິ່ນກໍເລີຍວ່າ ເອົ້າ ຝາກເງິນໃຫ້ນ້ອງນ້ອຍໃສ່ນ້ຳມັນໄປງານວັນເກີດນ້ອງນິວແດ່ ຖ້າເພິ່ນບໍ່ໄດ້ມາກໍໃຫ້ເພິ່ນຊື້ເຄ້ກນີ້ແຫຼະວ່າຊັ້ນເນາະ. 255,000 ເພິ່ນໄລ່ລວມມາແລ້ວ ໄລ່ລວມໝົດ ອັນນີ້ໄລ່ລວມແລ້ວ ລວມແລ້ວ ໝວກອັນດຽວເນາະ. ເອົ້າ ເຮີ້ຍ ຝົນບໍ່ນະ? ເອົາໄວ້ຢູ່ໂພນ ຈັບ ອັນນີ້ນີ້ ຈັບດາບຢູ່ ມັນສັ່ນໄດ້ຕົວນີ້ ສັ່ນງຳໆໆໆ ເລີຍ ຝົນກຳລັງມາເລີຍ. ທາງບ້ານເຮົາບໍ່ມີຝົນເລີຍ ເຂົາຊິໄດ້ ເອົາ ລົດນະຄືເປັນມັນ ຝົນຕົກລະ. ພີ່ນ້ອງເນາະ ຖ້າເອົາພິຊຊາກ່ອນຈັກໜ່ອຍ 235,000 ບໍ່? ໂດຍ ໂດຍ ຂອບໃຈ ໄປ ພີ່ນ້ອງເນາະ ໄດ້ລະ. ໂອ້ຍ ແຕ່ວ່າຢູ່ເຮືອນນ້ອງນ້ອຍພຸ້ນບໍ່ໄດ້ມີຝົນເດ້ພີ່ນ້ອງເນາະ ຕອນນັ້ນນະ ຈັກແຫຼະມັນຊິມາໃໝ່ ບາງທີໄປຕາມມູນໂພດ. ເປັນໃດນ້ອງນ້ອຍ ຕື່ນເຕັ້ນຢູ່ບໍ່? ໂດຍ ເຄີຍເຊີໄພຣສ໌ໃຜມາກ່ອນຢູ່ບໍ່ແບບນີ້? ບໍ່ເຄີຍ ຄັ້ງແລກ. ຄັ້ງແລກແລ້ວບໍ່ນີ້? ໂດຍ ຂະໜາດເຄ້ກຕົວເອງກໍຕໍ່ບາດປັດໄຈອັນຊື້ໃຫ້ແຕ່ຕະລຸດ ບໍ່? ໂດຍ ບໍ່ເຄີຍເພິ່ນວ່າເນາະ ບໍ່ເຄີຍ ຊິໄດ້ເຄີຍມື້ນີ້ລະ. ເອົາ ຊັ້ນເຮົາກໍຊື້ອັນໄມ້ກັນສັ່ນອັນນີ້ນະ ເອົາແຕ່ວ່າຊິໄປເດ້ ແວ່ຕະຫຼາດບໍ່? ໂດຍ ຕ້ອງແວະເຕີມສະຕິກນ້ຳແດງກ່ອນເນາະ. ໂດຍ ປາກບໍ່ແດງ ໄມ່ມີແຮງເດີນ. ແມ່ນບໍ່? ເປົ່າອັນນີ້ໃຫ້ເພິ່ນ ອັນນັ້ນກໍແດງແນ່ເລີຍ ມັນຈະຕ້ອງມີແດງໆແນ່ເນາະ ວັນເກີດທັນທີເນາະເອີຍ. ໂດຍ ແນວມັນແຫຼະເວົ້າ ລືມໄປ ລືມໄປ ທຳອິດຂ້ອຍວ່າ ຖ້າວ່າບໍ່ມີເງິນຊື້ເຄ້ກນີ້ກໍຊື້ຂະໜົມໄຂ່ ແລ້ວກໍເອົາທຽນໄຂແລ້ວປັດເປົ່າເດ້. ເຮົາກໍຄິດ ເອົາ ພໍຍັງໜ້ອຍວ່າ ອັນນ້ອຍໆ ໃຫ້ນິວເພິ່ນເປົ່າເຄ້ກກໍໄດ້ ເພາະວ່າຊິຊື້ຢູ່ມື້ເຊົ້ານີ້ພີ່ນ້ອງເນາະ ແຕ່ວ່າເຫັນນ້ອງເພິ່ນມານຳ ແລ້ວກໍຢ່າດອກວ່າດຽວ ບໍ່ເຊີໄພ ກໍເລີຍວ່າຖ້າບໍ່ມີໂອກາດເລີຍກໍຖ້າຍ້ອນຫຼັງວ່າ ກໍເລີຍເວົ້າໄປເວົ້າມາ ບໍ່ມີແນວເຮັດແດ່ພີ່ນ້ອງ ໄປຊະວ່າ ລົງທາງໃດ ມາ ໄມ້ມາ ຢ່ານັ້ນ ນີ້ໄປ ເຈົ້າລົງໄປຫາຊື້ເຄື່ອງສ່ວນໂຕເຈົ້າກ່ອນ. ລົງຫັ້ນແຫຼະ ເອີ ລົງຫັ້ນແຫຼະ ໄປຊື້ລົດແລ້ວ ບໍ່ໄດ້ຊື້ ໂອເຄ ໂອເຄ ໃຫ້ນ້ອງເພິ່ນໄປຊື້ເຄື່ອງກ່ອນພີ່ນ້ອງເນາະ. ແອວ ຢາກໃຫ້ພາເຂົາບໍ່ຈັກຜູ້ໃດມານະ ໄປ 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 ໄປຢູ່ເນາະ. ແຕ່ກໍມັນໄກເຕີບ ຄ່າລົດຈັກ ສາມີ ໄກແລ້ວ ສາມີບໍ່ຢາກຂັບ ສາມີ ໄກເຕີບແລ້ວ ລົງເຫັນບໍ່ແມ່ນໃກ້ປານໃດເດ້ພີ່ນ້ອງເນາະ. ໄກເຕີບ ໄກຢູ່ ໄກຢູ່. ໄປ ຖ້ານ້ອງນ້ອຍເພິ່ນມາກ່ອນພີ່ນ້ອງເອີຍເນາະ. ຍັງລົງໄປຊື້ເຄື່ອງໃຊ້ສ່ວນໂຕເພິ່ນ. ຈັ່ງໃດນ້ອງນ້ອຍ? ໂດຍ. ຕຽມພ້ອມແລ້ວບໍ່? ຕຽມແລ້ວ ຕຽມແລ້ວ. ອັນແກະໄດ້ໄໝ? ເຄ້ກນະ ຕຽມໄດ້ໄໝ? ຈັກໜ້ອຍກໍ ບໍ່ແລ້ວ ຈອດກໍໄດ້ບໍ່? ມັນຊິຈອດຫຍັງ ແກະອັນສຽບອັນນັ້ນໃຫ້ຊື່ ມັນລົດຈັກແມ່ງໃຫ້ ໂອ້ຍ ກໍຢູ່ຂ້າງຫຼັງພຸ້ນ. Happy birthday to you. ຊ້ອມໄວ້ໄດ້ Happy birthday to you. ດ້ວຍນະ ໂຕເປັນຄົນໃສ່ສົກໄປໂລດກໍໄດ້ ບໍ່ລົງໄປຈັ່ງຖອດໃສ່ ເອົານິວ Happy birthday ໃສ່ຫົວໄປເລີຍລະ. ຖອດອອກໃສ່ຫົວນ້ອງນິວ. ຖອດໃສ່ຫົວນ້ອງນິວເພິ່ນນະ. ເອີ້ນໝໍຊິໄປເອີ້ນຄືຊິຕິດປາກແລ້ວແບບຄົນລື່ນເຄີຍ ແລ້ວກໍໝໍນັ້ນ ທຽນແລ້ວເນາະ. ລັດເລກ 19 ເຂົ້າດີໆນະ. Happy birthday. ວ້າວ ລົດດຸດໃດ ລົດດຸດ. ໂອ້ ເອົາໄປໄຕ່ດຸດເຮືອນ. ຂ້ອຍຮູ້ວ່າເຈົ້າເປັນຄົນຂະຫຍັນເຈົ້າເດີ. ໂດຍ. ທຸລະກິດໃໝ່ ໂຊຣູມລົດ ມີທັງລົດດຸດແລ້ວກໍລົດແຊງນຳຂະໜາດນັ້ນ. ນ້ອງນ້ອຍຊື້ລົດ ນ້ອງນ້ອຍຊື້ລົດແທັກເຕີຄູຕ້າ ນີ້ເນາະ ລົດດາບ ໃຫ້ນ້ອງນິວເປັນຂອງຂວັນວັນເກີດ. ໂອ້ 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 ໃສ ໃສ ປ້າ ນັ້ນແຫຼະແມ່ນ ແມ່ນເຂົ້າກ້ອງບໍ່? ຮຽບຮ້ອຍ. ໂອ້ຍ ໝານ້ອຍຊ້ຳ ໝານ້ອຍຊ້ຳ ແມ່ນເນາະ ແລ່ນອອກທາງຈອດ ໃສ ເດ້ ມີວ່າບໍ່ແມ່ນຜູ້ ໃສ ຈະຕີ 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 ຝົນຕົກເຂົ້າຊ້ຳ ສັກມື້ໜຶ່ງສາມີຊິໄປຜູ້ໃສ. Happy birthday to you. Happy birthday. ເອົາໄປໃຕ້ ເຈາະເອົາໝວກເດ້ຊະ ລົງຈຶ່ງໃສ່. ລົງຈຶ່ງໃສ່ ຕຽມໄວ້ແຕ່ໝວກ. ກໍໝາກປຸ້ງກໍຫ່ຽວ ປຸ້ງກໍຫ່ຽວແລ້ວ. ໂອ້ຍ ຊື່ ໃສ່ ໃສ່ ເອົາ ພໍໃສ່ເລີຍ. ເອີຍ ເບິ່ງ ໄດ້ແລ້ວ ນອນແລ້ວບໍ່? ຄົນເອົາຄຸກໂລ ໄປ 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 ເວົ້າຢູ່ໄປ ແລ້ວກໍເອົາອັນໝວກຊອກໃສ່ຫົວໂລດເດ້. ລົງໄປນຳກັນ ເອົາກໍຖືເຄ້ກ ແລ້ວກໍນ້ອງນ້ອຍເອົາໝວກຊອກໃສ່ຫົວ. ບໍ່ ຫາຊິລົງຂ້າງພຸ້ນ. ລົງຂ້າງນັ້ນແຫຼະ ລົງຂ້າງ. ນີ້ ເຮັດໄປນຳຫຼັງອ້າຍເດີ ອ້າຍຊິເອົາ ອ້າຍຊິເອົາ ອ້າຍຈະເອົານ້ຳກອກນ້ຳຄອນ. ໂອ້ຍ ໂອ້ ອໍ ຝົນບໍ່ຮອດເຮົາໃຊ່ບໍ່? ບໍ່ ຢູ່ພຸ້ນເພິ່ນແຮງເດ້. ໂອ້ ຈັກວ່າອັນອ້າຍຊື້ມາບໍ່ຖືກຈັກ ເຈົ້າຊື້ ເຈົ້າສັ່ງສະປອນເຊີບໍ່? ໂອ້ ເອີ ແມ່ນເດ້ ມາຫວຽດນົມບໍ່? ອ້າວ ນົມ ຄືຢູ່ ໄປໃນຫ້ອງເປີດ ນ້ຳໂຄກ ນ້ຳໂຄກ. ໂອ້ຍ ຈ້າ ຄົນກຸບ ອ່ະ ໂອ້ຍ ເອົາ ສະບາຍດີເດີເນາະ. ໂອ້ຍ ສະບາຍດີ ສະບາຍດີ ຫຍັງເນາະ. ແດດຮ້ອນເມື່ອຍພີ່ນ້ອງເອີຍ. ນ້ຳເຢັນຄືວ່າຂອງເຮົາກໍມີ ໄປຊື້ໃໝ່. ຊື້ພິຊຊາມາສູ່ກິນ ບໍ່ເຄີຍກິນ. ໄປຮອດໃສນີ້ ມີຮອດພິຊຊາ. Happy birthday to you. ເຮີ້ຍ ກຳລັງ ເບິ່ງ ຊິດຶງຂ້າງມາດິ ກຳລັງໂທຫາແມ່. ຄຸນແມ່ ເດັກນ້ອຍມາລັກເຊີໄພຣສ໌. ເອົ້າ ບໍ່ໄດ້ຮູ້ເດ້. ເອົ້າ ກະຕັ້ງຊິມາບອກເນາະ. ໂອ້ຍ ບໍ່ໄດ້ຮູ້ເລີຍ. ອ່ະ ນັ່ງລົງ ນັ່ງນ້ອຍ. ກຳລັງໂທ ປູສາດລົງເກັບດີ. ເອົາ ບ່າວຫວຽດໄປຂັງລົມໃຫ້ນ້ອງເພິ່ນກ່ອນ. ຄັບ ໄດ້ບໍ່ ນ້ອງນ້ອຍ? 19 ປີບໍ່? ແມ່ນ. ໂອ້ຍ ຖືກອີ່ຫຼີຊັ້ນ ນ້ອງນ້ອຍນີ້ ນ້ອງນ້ອຍເດົາຖືກເລີຍ. ກຳລັງໂທລົມກັບແມ່ພັນພັນ. ຢຸດລົມ ລົມ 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 ໃຫ້ແມ່ເບິ່ງພາບສົດເລີຍ. ເປີດໂຊຣູມໃຫ້ໄດ້ມື້ນີ້ນະ. ຄັບແມ່. ເອົາ ມີລົດໄງ ໂຊຣູມ ມີລົດ. ເຈົ້າດຸເດ້ ເຈົ້າດຸ. ເຈົ້າດຸເພິ່ນວ່າ. ຊິໄດ້ເປົ່າວ່າມັນລົມນະ. ຢ່າເວົ້າກັນເດີເທວະດາເດີ ຂໍເວລາ 5 ນາທີ. ໂອ້ຍ ເປົ່າເອົານີ້ແຫຼະ ປີດໂລດແຫຼະ. ບໍ່ໄດ້ເລີຍ. ບໍ່ໄດ້ກະ ເອົາ ເອົາເລີຍ. ເປົ່າ ເປົ່າທິບເອົາ ເປົ່າທິບເອົາ ເປົ່າທິບເອົາ. Happy birthday ຕົບມື to you. Happy birthday to you. Happy birthday to you. ອະທິຖານເນາະ. ເອົາ ອະທິຖານຫຍັງ ພໍເນາະ ຂອງແຊບເດ້ນີ້ ຂອງແຊບເດ້ນີ້. ມີລົດດຸດບ່ອນເຮົາເຫັນວ່າເຈົ້າດຸໝັ່ນຂະຫຍັນ ກໍເລີຍວ່າຊື້ລົດນະ. ພໍດີລົມກັບແມ່ເພິ່ນເລີຍ. ສະບາຍດີເດີ. ໂດຍ ໂດຍ. ມາແບບໄວ້ຕັ້ງໂຕເນາະ. ໂອ້ຍ ຂາດແລ້ວນີ້ ເຮີ້ຍ ຄືຂາດເລີຍເນາະ. ເອົາ ຈັບອອກກ່ອນ ຈັບອອກກ່ອນ. ໄປ ບາດນີ້ ເຈົ້າພາບເພິ່ນຮັບແລ້ວກໍ ອັນ ຮັບນຳ ຮັບນ້ອງເພິ່ນກ່ອນ ຮັບນ້ອງເພິ່ນກ່ອນ ໃຫ້ນ້ອງເພິ່ນລົມໂທລະສັບກ່ອນ. ໂອ້ຍ ອາຈານເອົານະ ໃຜເຮົາຄືເຫັນໄວ້ຖົງ. ໃຫ້ໄປຫາເບິ່ງດູ ຫາເບິ່ງດູ. ໂດຍ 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 ໂອເຄ ໂອເຄ ໂອເຄ. ມາເບິ່ງດູໜ້າຕາເປັນ ໄດ ນ້ອງພໍ່ນ້ອງແມ່ເຄີຍຕິດຊາດ ວ່າອັນກິນໄດ້ແຕ່ລອງເບິ່ງ ສະ ຫຼອງ ຜູ້ໃດເປັນຜູ້ອອກແຜນນີ້ວະ? ສະຫຼອງວັນເກີດນ້ອງນິວ ດ້ວຍການສະຫຼອງ ກິນພິດຊາກັບ ກິນພິດຊາກັບເຄ້ກ. ຄືບໍ່ມີນະຖ້ວຍເນາະ? ເອົ້າ ເດ້ຖົງມັນນະ. ບໍ່ ແຕ່ວ່າຢູ່ຮ້ານ ໄປເບິ່ງຢູ່ລົດນະ ໄປໄຂມັນກໍ ນ້ອງນ້ອຍນັ່ງກໍມີ ເພິ່ນນັ່ງ ໂອ້ ໂພດໂພເລີຍເນາະ. ບໍ່ໄດ້ເຫັນໄດ້ ບໍ່ໄດ້ສັງເກດໄດ້. ອີຫຍັງ? ບໍ່ໄດ້ສັງເກດໄດ້. ຮະ? ບໍ່ ໃສ່ເກາະ ໄປວ່າໃສບໍ່? ເອົ້າ ໂຮງຮຽນນັ້ນແຫຼະ. ໂຮງຮຽນພຸ້ນແຫຼະ. ບ່ອນມີສັນຍານ. ຕົກຕະພຶດຕະພືຢູ່ນະ. ບໍ່ໄດ້ສອນຫຍັງ. ໂອ້ຍ ສົມຊາດ ສະຫຼອງອັນວັນເກີດແລ້ວ. ໂອ້ ເພິ່ນຂໍເງິນຂາຍໝູຈັກ ແມ່ນບໍ່ນ້ອຍ? ເອົາມາໃຊ້ຊະ. ລະຂາຍໝູແມ່. ຫຍັງນະເຮີ້ຍ ຖົງຢາງນະ. ເສື້ອເຮົາ ເສື້ອ ເສື້ອເພິ່ນອອກກ່ອນນະ. ອ້າວ ຄືບໍ່ມີ? ລາວລືມ. ໂອ້ ລາວລືມບໍ່? ລາວມາເຮັດ ເດ້ນີ້ ອັນໃສ່ຖົງຢາງແລ້ວນີ້. ເດ້ໆ ຕັກກິນນຳກັນແລ້ວ ຊິປາດຫຍັງ? ເຮົາມີບ່ວງຢູ່. ເອົາເລີຍເນາະ ເອົາເລີຍ ຕາມສະບາຍ. ເຮົາມີບ່ວງຢູ່ ເຮົາຕັກກິນກັນເລີຍ. ເອົາເອງຊະ. ເອົາກ້ອນບລັອກມາໜ້ອຍ. ລາວລືມບ່ວງກັບອັນນັ້ນ. ກ້ອນບລັອກມາຕັ້ງຂຶ້ນ ມັນສູງໆ ກໍໃສ່ແລ້ວແຫຼະເຮີ້ຍ. ຄັກແລ້ວແຫຼະ. ອາຈານລາວໃຫ້ແຕ່ທຽນຍາວອັນນີ້ມາ. ແຊບຫ່ວຍໆ ແລ້ວແຫຼະ. ວ່າທຽນລາວບັກຍາວຄັກ. ຄັກບໍ່? ເບິ່ງພີ່ນ້ອງເນາະ. ໂອ້ຍ ເບິ່ງຫັນໃສ່ນີ້ກ່ອນ ບ່າວວຽດ. ຕັກກິນໄດ້ເລີຍ. ໃສ່ກໍບ່ວງເຮົາ. ໃສ່ບ່ວງດີກວ່າ. ເຈົ້າຕັ້ງຕຳຂີ້ດິນແຫຼະ. ໂອ້ຍ ຈັດແຈງ ຈັດແຈງ. ເອີຍ ກ່ອງລາວສວຍອະ. ຈັດແຈງຖ້າ ມັນແຂງເດ້ ເຮົາມາຕັ້ງໃສ່ກໍໄດ້ແຫຼະ. ໂອ້ຍ ແບເອົາແລ້ວບໍ່ ແນວໄວ້ປະບ່ວງປະບຽງ. ບໍ່ແລ້ວ ເວົ້າແບອອກນະ. ເອົາເຂົ້າທາງໃນ. ແບແລ້ວຕັ້ງເຄ້ກໃຫ້ໂລດນະ ຄືແລ້ວບັດເຮົາຕັກແລ້ວບັດຈະປະບ່ວງປະຫຍັງໄດ້. ເອົາບ່ວງກັບປະຫັ້ນແຫຼະ. ປະໃຫ້ກ້ອນບລັອກແລ້ວ. ມັນຂີ້ຝຸ່ນ ມັນຄືບໍ່ຢູ່ແລ້ວ. ຄັກອັນນີ້ ມັນລົມພີ່ນ້ອງເນາະ ໃຕ້ທຽນເຮົາບໍ່ໄດ້. ໂອ້ຍ ດີແລ້ວບໍ່ ຝົນບໍ່ຕົກຢູ່ທາງພີ້. ບໍ່ໄດ້ມີຝົນໃດ. ໂອ້ຍ ຝົນມັນແຮງນະ. ອ້າວ ຮອດແຖວນາໃຄຢູ່ເນາະ. ມັນບໍ່ຮອດພຸ້ນ ໄປພຸ້ນເນາະ ຕົກເລີຍຝົນນັ້ນນະ. ພໍດີເບິດ 235,000 ກີບ ພີ່ນ້ອງເນາະ. ເອີ ວ່າບໍ່ມີເງິນນ້ອຍ ເຫຼືອເງິນແມ່ໃສ? ເອົາໄປຂາຍໝູແມ່ມາ. ໄປຂາຍໝູແມ່ມາ. ຂາຍໝູແມ່ມາ ເພິ່ນວ່າ. ລົດດຸດ ລົດດຸດ. ເອົາ ກະພໍດີແຫຼະເນາະ ກະຊິບອກທາງນ້ອງນ້ອຍເພິ່ນເລີຍພີ່ນ້ອງເອີຍ. ພໍດີວ່າອັນນີ້ກໍບໍ່ແມ່ນເງິນບ່າວຕ້າດອກເນາະ ອອກໃຫ້ເພິ່ນກ່ອນ ກໍຄືເງິນມີພໍ່ ເພິ່ນກໍບໍ່ໄດ້ອອກຊື່ນະ ມີແຕ່ວ່າເພິ່ນຢູ່ໄທຫັ້ນແຫຼະ ເພິ່ນຢູ່ທາງຝັ່ງໄທ. ໂດຍ ເພິ່ນກໍຕິດຕາມນ້ອງນ້ອຍ ນ້ອງນິວ ຮັກແພງມາດົນແລ້ວລະເນາະ ລູກໃພ້ລູກເຂີຍວ່າແລ້ວກໍໄດ້ ເພິ່ນວ່າ ຝາກເງິນໄປໃຫ້ນ້ອງນ້ອຍແດ່ເດີບ່າວຕ້າ ວ່າຊັ້ນ ຢ້ານວ່ານ້ອງນ້ອຍໄປງານວັນເກີດບ່າວນິວ ຢ້ານວ່ານ້ອງເພິ່ນຢາກໃສ່ນ້ຳເມືອກນ້ຳມັນຊີ້ນະ ໄປງານວັນເກີດບ່າວນິວ ແລະອ້າຍຖາມເຈົ້າ ເຈົ້າບໍ່ໄດ້ໄປ ແລະອ້າຍກໍເລີຍອອກແຜນເນາະ ຊື້ເຄ້ກມາເຊີໄພຢູ່ນີ້ພີ່ນ້ອງເນາະ ມາສູ່ກັນກິນຢູ່ນີ້ ກະມີແຕ່ຂອບມົກຂອບໃຈເພິ່ນນັ້ນແຫຼະເນາະ ໂດຍ ຂອບມົກຂອບໃຈເພິ່ນຫຼາຍໆ ທີ່ວ່າຝາກເງິນຝາກຄຳມາໃຫ້ຊື້ເຄ້ກເນາະ ເນື່ອງໃນໂອກາດວັນເກີດນ້ອງນິວເພິ່ນພີ່ນ້ອງເອີຍ ກໍໄດ້ຢູ່ໄດ້ກິນພີ່ນ້ອງເນາະ ນ້ອງນ້ອຍເພິ່ນກໍຖືວ່າເປັນຄັ້ງແລກເພິ່ນວ່າ ທີ່ໄດ້ ໂດຍ ຊື້ເຄ້ກມາເຊີໄພ ວັນເກີດເຈົ້າຂອງກໍແມ່ນເດືອນ 8 ພີ່ນ້ອງເນາະ ໂດຍ ວັນເກີດນ້ອງນ້ອຍເດືອນ 8 ແຕ່ວ່າວັນທີນີ້ວັນທີ 7 ບໍ່ ຫຼືໃດ ນ້ອງນ້ອຍເອົາໃຫ້ເບິ່ງຢູ່ພີ່ນ້ອງເນາະ ເພາະວ່າຕອນນັ້ນນັ້ນ ບ່າວຕ້າເອົາອ້າງ FC ຢູ່ເນາະ ຊ່ວງນັ້ນນະ ເອົາອ້າງ FC ຢູ່ ບ່າວຕ້າກໍລືມແຫຼະພີ່ນ້ອງເອີຍ ໄປພິຊາພາກັນຊີມມາແລ້ວ ເຮັດໄດ້ໃດ ເຈົ້າໂຕຍັງອັນບໍ່ວ່າງ ຫ້ວຍ ເຄ້ກບໍ່ໄດ້ເຈົ້າໂຕເນາະ ພິຊາເປັນຂອງເຮົາ ຫ້ວຍ ມີສອງກ້ອນຢູ່ ໃຫ້ນ້ອງເພິ່ນລົມໂທລະສັບກ່ອນ ລົມວຽກກ່ອນ ມາ ມາ ບາດນີ້ມາ ມັນຊິຫິວຫໍຫິວເລີຍເນາະ ມີຊອດມີຫຍັງອີກບໍ່? ໂອ້ ດຶງອອກວ່າຊັ້ນນະ ເອີ ມັນຈັ່ງກວ້າງ ເອີ ໄປ ເຂົ້າໄປ ເຂົ້າໄປ ຊິເບິ່ງມຸມກ້ອງຊະກ່ອນນີ້ ກິນແປັບຊີນີ້ ເອົາ ງາມແທ້ ໃຜເລືອກ ເຮົານີ້ແຫຼະ ໂອ້ ນ້ອງນ້ອຍ ເອົາ ເຮັດຈະດູເຈົ້າມັນເດ້ ກໍເລີຍວ່າ ເລີຍວ່າຊິເອົາອັນ ຄໍຂາດໃຫ້ ຕອນນີ້ວ່າເອົາລົດນີ້ນະ ຮູບລົດ ເສື້ອຄໍຂາດບໍ່ມັກປານໃດເນາະ ນ້ອງນິວເພິ່ນແຮ່ງລຳຢູ່ຊ່ວງເນາະ ໂດຍ ບໍ່ໄດ້ເຄີຍກິນແຫຼະ ບໍ່ກິນເລີຍ ໂອ້ ບໍ່ກິນ ເອົາເລີຍ ກິນຫຍັງຊະ ຮະ ຕຳແດງບໍ່ ໂອ້ ໃນເປັບຊີໄດ໋ ເວົ້າແລ້ວກໍນັກເລງຂອງແກ້ມນະເນາະ ຫຼາຍສຸດໆ ຂອງແກ້ມ ເອີ ນັກເລງຂອງແກ້ມ ອັນນີ້ນະ ອັນໄສ້ກອກຕົວນັ້ນນະ ຜູ້ອັດ ເຮີ້ຍ ພວກມັນຍັງບໍ່ໄດ້ ບໍ່ໄດ້ຄິດບໍ່ໄດ້ຝັນນີ້ ບໍ່ ໂຢ ກໍຕັ້ງຊິບໍ່ບອກເດ້ ຕັ້ງຊິບໍ່ເວົ້າເລີຍນະ ຕັ້ງຊິບໍ່ເວົ້າບໍ່ບອກເລີຍນະ ແບບຊິເອົາມາ ລັກມາເຊີໄພກ່ອນວ່າ ໂດຍ ອ້າວ ໄດ້ລະ ໄດ້ລະ ເອີ ຊິໃຫ້ເອື້ອຍຢູ່ໝ່ອງໃດຈັ່ງໃດກໍບອກເອື້ອຍເດີ ວ່າຊັ້ນ ບໍ່ແມ່ນນັ້ນນະ ມາ ມາ ແບ່ງສັນປັນສ່ວນ ຢ່າໄປກິນ ມາໄດ້ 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 ໂດຍ ນັ່ງແລ້ວບາດນີ້ ນັ່ງແລ້ວບາດ ຫາມຸມໄດ້ແລ້ວບາດ ໂອ້ຍ ເນາະ ອັນນີ້ນັ້ນເປັນເງິນ ຮະ ນ້ອງນ້ອຍບໍ່ຊື້ ຖືບໍ່ເຂົ້າພີ່ຊະ ບໍ່ ໄດ້ມຸມກ້ອງລອຍວຽດຢູ່ຫັ້ນ ອັນນີ້ນັ້ນເປັນເງິນພໍ່ເພິ່ນທີ່ເພິ່ນໂທມາຄືນີ້ແຫຼະ ໂອ້ ກໍວ່າຊິບອກຕອນນີ້ແຫຼະເນາະ ເພິ່ນວ່າເພິ່ນແອັດເຂົ້າໄປເປັນເພື່ອນ ຮັບເພິ່ນເປັນເພື່ອນແດ່ ໂດຍ ເພາະວ່າເພິ່ນແອັດເຂົ້າໄປກໍເຫັນແຕ່ຮູບມີໜວດ ເພິ່ນວ່າບໍ່ເຫັນຕອບເລີຍ ເພິ່ນກໍເລີຍເຄີຍຕິດຕໍ່ທາງບ່າວພັດໄຊແດ່ ແລ້ວກໍເພິ່ນໂທມາມື້ເຊົ້າເນາະ ພໍດີວ່າຝາກເງິນມາຢູ່ ພີ່ນ້ອງເອີຍເນາະ ໃຫ້ຊື້ເຄ້ກຊື້ຫຍັງເຊີໄພນີ້ແຫຼະ ມື້ວັນເກີດອີ່ຫຼີກໍແມ່ນວັນທີ 29 ພີ່ນ້ອງເນາະ ວັນທີ 29 ຖືກວັນຈັນ ແຕ່ວ່າມື້ນີ້ເປັນພູດຂອງນ້ອງນ້ອຍກ່ອນ ພູດຂອງນ້ອງນ້ອຍ ພູດຂອງນ້ອງນ້ອຍຊື້ໃຫ້ ນ້ອງນ້ອຍກ່ອນເນາະ ພູດຂອງນ້ອງນ້ອຍຊື້ໃຫ້ ແຕ່ວ່າເປັນເງິນພໍ່ເພິ່ນນັ້ນແຫຼະ ເພິ່ນກໍບໍ່ໄດ້ອອກຊື່ດອກ ພີ່ນ້ອງເນາະ ແຕ່ວ່າເນາະ ຂອບມຸກຂອບໃຈທາງພໍ່ເພິ່ນຫຼາຍໆເດີເນາະ ຂໍໃຫ້ພໍ່ເພິ່ນຢູ່ດີມີແຮງເນາະ ສຸຂະພາບຮ່າງກາຍແຂງແຮງ ມີຄວາມສຸກຫຼາຍໆເດີພໍ່ເດີເນາະ ແລ້ວກໍນ້ອງນິວເນາະ ເນື່ອງໃນໂອກາດວັນເກີດລ່ວງໜ້າວ່າແລ້ວກໍໄດ້ ຂໍໃຫ້ເຮັງໆປັງໆເນາະ ຍອດວິວກໍໄດ້ ສຸຂະພາບຮ່າງກາຍແຂງແຮງ ພະຍາດໂລຄາກໍໃຫ້ດີໃຫ້ເຊົາບາດນີ້ເນາະ ບໍ່ໃຫ້ມາບຽດມາບຽນບາດນີ້ ສັດຕູອັນຕະລາຍທັງປວງກໍເອົາໜີໄກໆບາດນີ້ເນາະ ມີແຕ່ສິ່ງດີໆຫຼັ່ງໄຫຼເຂົ້າມາໃນຊີວິດ ສາທຸ ມີຫຍັງ ປີເກົ່າເດ້ເນາະ ມີຫຍັງຊິເວົ້າບໍ່ນີ້ ມີຫຍັງຊິເວົ້າບໍ່ນີ້ ຂອບໃຈຫຼາຍໆເດີເນາະ ໂດຍ ຂໍຂອບມອກຂອບໃຈພໍ່ຫຼາຍໆເດີ ໂດຍ ຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີພໍ່ເດີ ສາ ສາທຸ ບ່າວນິວເດ້ ມີຫຍັງຊິອວຍພອນລາວຢູ່ບໍ່? ເວົ້າເບິ່ງ ນ້ອງຫຼາຍ ເວົ້າແມ່ ພໍມີໂອກາດເວົ້າເອົາ ຂໍໃຫ້ສຸຂະພາບ ແຂງແຮງເນາະ ເນາະ ເຊົາເຈັບເຊົາເປັນ ສຸຂະພາບຮ່າງກາຍ ໃຫ້ດີໄວໆ ແລ້ວກໍດີ ໃຫ້ດີເຊົາໄວໆເດີ ສຸຂະພາບຮ່າງກາຍແຂງແຮງ ແລ້ວກໍບໍ່ໄດ້ຮ້າຍນ້ອງອີກແລ້ວບາດນີ້ນະ. ໂອ້ ຮ້າຍເລີຍ. ກິນ ກິນບາດນີ້ ເຮີ້ຍ ຂັບລົງເຮີ້ຍ ລົດນະເຮີ້ຍ. ຂັບໃຫ້ແມ່ລົດນີ້ ຂັບລົດ ເອົາໄປ ເອົາໄປຂັບ. ເອົ້າ. ໂອ້ ໂອ້ ຄັກແລ້ວ ຄັກແລ້ວ. ນີ້ເດ້. ໂອ້ ແມ່ນແລ້ວ ຂ້ອຍຊິເອົາເມືອໃຫ້ນ້ອງມິນນີ້ໄປແລ້ວ. ລູກສາວຂ້ອຍໄດ້ຈອງ ມັກບໍ່? ລູກສາວມັກລົດ ໄປລັກລົດອ້າຍຂ້າງເຮືອນມາຫຼິ້ນຄູ່ມື້. ດຽວ ຜູ້ຍິງກໍຢາກຫຼິ້ນລົດຫຼິ້ນລາງ. ໂອ້ ຊອບຂອງແປກໆ ຊັອກໂກແລັດໄດ້ນີ້. ອ້າວ ເຈົ້າກໍວ່າບໍ່ມີເງິນຄຳກະແກ້ວໃຫ້ດອກ ໄດ້ຫຼຽນເອົາ. ໂອ້ ອັນນີ້ ເອົາ ອ້າປາກ. ບໍ່ ບໍ່ໄດ້. ກິນ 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 ດຽວ ເບິ່ງເອົາພິຊຊາກ່ອນເນາະ. ໂອ້ ຕົວນີ້ແຫຼະ ເຈົ້າເຫັນມີແຈ່ວມີຫຍັງແດ່ບໍ່ນີ້? ຊອດພິກກັບຊອດໝາກເລັ່ນ. ໃສ່ມາຢູ່ ຊອດມັນຈັກຖົງ. ບໍ່ໄດ້ຮູ້ເລີຍພີ່ນ້ອງເອີຍ. ບໍ່ໄດ້ຮູ້ເລີຍບໍ່? ນັ່ງຈົ່ມກັບອ້າຍຫວຽດ. ເພາະວ່າແທ້ຈິງ ຕາຍແລ້ວບໍ່ຈັກ. ໄປຮອດເພິ່ນ ຝົນກໍຕົກຫ້ຳບາດນີ້. ເຈົ້າເຫັນບໍ່ແຕ່ເກົ່າ ອ້າຍຊ່ຳໄດ້ມາແລ້ວ ອ້າຍເຊີນເສຍປວດໄປຫັ້ນໄປນີ້. ວ່າຢູ່ ກໍເລີຍ ແທ້ຈິງອ້າຍເວົ້າແລ້ວໃນຄລິບນັ້ນ ແຕ່ຈະອ່ານວ່າຈັ່ງໃດ ນ້ອງນິວກໍບໍ່ເຂົ້າເບິ່ງດອກວ່າ. ປ່ອຍລົງອີກເດ້. ຄືຮູບພະຍາດກັນນີ້ເລີຍ. ຈັ່ງໃດກໍບໍ່ເຂົ້າເບິ່ງດອກ ຍັງເບິ່ງກະຊັອດເທົ່ານັ້ນແຫຼະວ່າ. ບັດພາກັນວາງແຜນກັນແລ້ວກັນນ້ອຍນະ ແຕ່ນ້ອງນ້ອຍບັດເຊື່ອກັນ ຫົວບໍ່ດີກ່ອນ. ມີແຕ່ຢ້ານ ອ້າຍ ນ້ຳມັນລົດ. ອ້າຍລະບອກແລ້ວລ່ວງໜ້ານະວ່າ ອ້າຍເຮັດຊວນ ອ້າຍໃຫ້ເຈົ້ານະຊວນໄປດົງຮອກດົງເຫັນ ແລະອ້າຍຊິເວົ້າວ່າໃຫ້ເຈົ້ານະອອກຄ່ານ້ຳມັນໃຫ້. ກໍຍັງຢູ່ວ່າບໍ່ມີເງິນຢູ່ດຽວນີ້ນະ. ໂອ້ຍ. ກໍຮູ້ນຳໄດ້ ຈົນຂຶ້ນລົດໄປແລ້ວໄດ້ ຈຶ່ງເວົ້າວ່າໄປອັນຫາຊື້ເຄ້ກເຊີໄພວັນເກີດ. ຈັກຫາເປັນຫຍັງກໍບໍ່ມື້ຢາກໄປນຳ. ເອົາ ເຫັນບໍ່ວຽກ ໄປກໍເຈັບ ບາດແຜແຕກແລ້ວໄປແບບ. ຕອນແລກວ່າ ຄືບໍ່ນິວບໍ່ ຂ້ອຍກໍບໍ່ກັນໄດ໋. ເຮົາກໍບໍ່ຫາຢາກໄປອີກນະມື້ນີ້ນະ. ໂອ້ຍ ຢາກໄປແທ້ກໍ ໄດ້ພາກັນນອນເຝົ້າ ເມື່ອຍແລ້ວເນາະ. ໂອ້ຍ ກໍ ຈັບນຳນີ້ເລີຍ. ຄັກໆ ເປັນຫຍັງນຳ. ຕັດບໍ່ເຖິງ. ແຊບ ແຊບ. ເພິ່ນເຮັດໄວ້ໄດ້ປະ ເພັງ ແບບແປ້ງແບບ ເອົາແປ້ງປັ້ນໄວ້ແລ້ວ. ເຮົາມາອົບເອົາຊື່. ໂອ້ຍ ໜ້າໃສ່ເຂົ້າເຄື່ອງອົບແລ້ວກໍແລ້ວລະ ແປ້ງປັ້ນໄວ້ແລ້ວ. ທີ່ຈິງແປ້ງພິຊຊາມັນຕ້ອງນຸ້ມ. ອັນນີ້ຄືແປ້ງພິຊຊາແບບສຳເລັດຮູບແລ້ວ. ແຕ່ມັນຢູ່ຕ່າງປະເທດເພິ່ນຊິເຮັດໃໝ່ເລີຍແຫຼະ. ໂອ້ ຄືວ່າແລ້ວມັນເປັນອາຫານບ້ານເພິ່ນ. ຂອງປະຈຳເນາະ. ແຊບບໍ່? ແຊບກິນນະ. ລອງເນາະ ຄັກປານຫຍັງຄລິບນີ້ ເຊີໄພນ້ອງນິວແບບງົງໆເລີຍພີ່ນ້ອງເອີຍ ເພາະວ່ານັ່ງຖາມເພິ່ນວ່າຕົກລົງເອົາຈິງໆຈັງໆຢູ່ ອ້າຍຖາມຕົກລົງຊິໄດ້ໄປບໍ່? ເພິ່ນວ່າບໍ່ໄດ້ໄປ. ຄັນບໍ່ໄດ້ໄປ ໄດ້ໄປວ່າອ້າຍຊິອອກແຜນໃຫ້ ຊື້ມາຍ້ອນຫຼັງບັດຄືມັນເຫິງໂພດວ່າ ກິນກ່ອນນະເຮົາມື້ນີ້ວ່າ ພໍດີບວກກັບພໍ່ເພິ່ນຝາກເງິນໃຫ້ແດ່. ແມ່ນໆ ວ່ານ້ອງນິວບັດມື້ອື່ນບັດຊິບໍ່ໄດ້ມານະ. ໂດຍ ຜູ້ ວິດວັນເກີດວັນຫຍັງ ຜູ້ມັນເລີຍດົນໂພດ. ໂດຍ ເລີຍກິນກ່ອນນະເຮີ້ຍວ່າ ມີແຕ່ວ່າແນວນັ້ນແຫຼະ ເອົາ ກິນ ກິນ ກິນ. ໂດຍ ເວລາ ເວລາກໍໄດ້ລະພີ່ນ້ອງເອີຍເນາະ. ໂດຍ ຈັ່ງໃດກໍໄວ້ພົບໄວ້ເຈີໃນຄລິບຕໍ່ໄປ ຄລິບນີ້ກໍຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ. ໂດຍ ເອົາ ສະບາຍດີພີ່ນ້ອງເນາະ. ບາຍບາຍ ກິນ ກິນ ໄປພີ່ນ້ອງເອີຍເນາະ. ກໍມີແຕ່ວ່າຂອບມຸກຂອບໃຈທັງພໍ່ເພິ່ນຫຼາຍໆເດີເນາະ. ດຽວຖ້າຮັບຊົມໃນຄລິບຕໍ່ໄປພີ່ນ້ອງເອີຍເນາະ ວ່າຊິຈັ່ງໃດຕໍ່. ຄລິບນີ້ກໍປະມານນີ້ເນາະ ໄປຊື້ ພານ້ອງນ້ອຍຊື້ເຄ້ກມາເຊີໄພນ້ອງນິວພີ່ນ້ອງເອີຍ. ເອົາ ທ້າຍຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.